ສະບາຍດີແມ່ຄົວ. ເຮັດຫຍັງ? ເຮັດຫຍັງກິນ? ຊິເຮັດເອາະລາບ. ໂອ້ ສ່ວນປະກອບມີຫຍັງແດ່? ມັນກໍຈະມີເຫັດ ຖ້າຜູ້ໃດມັກເຫັດຂາໃຫຍ່ກໍເອົາເຫັດຂາໃຫຍ່ໃສ່ ເຫັດຕັນ. ອັນນີ້ ໂປຣຕີນ ໂປຣຕີນເນາະ. ອັນນີ້ ອັນນີ້ມະເຂືອ ມະແຂ້ງ ມະເຂືອ ມະແຂ້ງ ມະເຜັດ. ໂອ້ ອັນນີ້ຜັກ ອັນນີ້ຜັກ ຜັກທົ່ວໄປ ທົ່ວໄປ ມັກຫຍັງກໍໃສ່ໄດ້. ອັນນີ້ ຜັກອີ່ຕູ່ ອັນນີ້ ເຂົ້າເບືອ ເຂົ້າເບືອ. ແລ້ວວິທີເຮັດ ຄ້າງໝໍ້ ໃສ່ນ້ຳຮ້ອນ ນ້ຳຟົດ ແລ້ວເອົາຫຍັງລົງກ່ອນ? ຈຽວປາແດກ ຈຽວປາແດກກ່ອນ. ຕົ້ມເຄື່ອງສຸກແລ້ວກໍປະກອບເຄື່ອງລົງ. ອໍ ເອົາຫຍັງລົງກ່ອນກໍໄດ້ບໍ? ເອົາຜັກ ກໍເອົາໂປຣຕີນ ແລ້ວກໍ ເອົາໂປຣຕີນ ເອົາເຫັດລົງກ່ອນ ມະແຂ້ງມະເຂືອ ມະແຂ້ງມະເຂືອລົງ ຜັກກໍໃສ່ສຸດທ້າຍ ຜັກໃສ່ສຸດທ້າຍ ເຂົ້າເບືອໃສ່ໃກ້ສຸດທ້າຍເນາະ. ອັນນັ້ນຄືສູດເອາະລາມເດີພີ່ນ້ອງ ສູດເອາະລາມໄຕ້ຊ່ຳເນື້ອເດີ.